ສຳບາຍດີ ມື້ນີ້ຕູ້ໝີພາມາເຮັດແຈ່ວປາແດກເຄື່ອງໄວ້ກິນດົນຊັ້ນດອກຫວາ. ມາເບິ່ງວິທີເພິ່ນເຮັດເນາະ ເພິ່ນຊິເຮັດຈັ່ງໃດຫວາ ຕູ້ໝີນີ້. ກ່ອນອື່ນລະມີຫົວຜັກບົ່ວ ຫົວກະທຽມ ສິງໄຄ ໝາກເຜັດແຫ້ງ ຫົວຂ່າຊອຍ ແລ້ວກະຕະລີປີ ແລະ ອັນນີ້ກະແມ່ນປາແດກທີ່ຟັກແລ້ວ ແລະ ອັນນີ້ກະແມ່ນໃບຂີ້ຫູດ. ທຸກຢ່າງເຮົາກໍເອົາມາຂົ້ວກ່ອນ ເພິ່ນວ່າ ຂົ້ວໃຫ້ມັນແຫມໆ ໃຫ້ມັນຫອມ. ຫູດນີ້ສູດອັນນ່າດັ້ງເດີມ ສູດບູຮານ ຕັ້ງແຕ່ສະໄໝແຕ່ກີ້ແຕ່ກ່ອນ ຜູ້ເຖົ້າຜູ້ແກ່ເພິ່ນພາເຮັດ ໄປກິນຢູ່ທົ່ງໄຮ່ທົ່ງນາ ນອນຮົ້ວນອນສວນນອນໄຮ່. ໂອ້ຍ ແຕ່ກີ້ເພິ່ນໄປນອນຢູ່ໄຮ່ ໄຮ່ຜາພຸ້ນແຫຼະເນາະ. ທາງບ້ານນາໄຮ່ເຮົາ ໄປນອນໄຮ່ຜາ ເພິ່ນກະເຮັດແຈ່ວປາແດກນີ້ແຫຼະ ປາແດກເຄື່ອງນີ້ແຫຼະ. ໄປມື້ໃດບໍ່ມີຫຍັງກິນກະ ຫ້ວຍ ຈົກມາຈ້ຳ ຈີ່ໝາກເຜັດໃສ່ອີກ ແຮງຄັກ. ຈ້ຳເຂົ້າບ່າຍບໍ ເພິ່ນກະແຊບແລ້ວ ໃຫ້ຄັກແທ້ເລີຍ. ຄັນແມ່ນຢູ່ບ້ານລະແມ່ນເອົາອັນນ່າ ໜັງຫຍຳມາຈີ່ລະບ່າຍກັບໜັງຫຍຳ ໂອ້ຍ ແຮງຄັກລະບໍ່ເນາະ. ອັນນີ້ເອົາອີ່ຫຍັງ ອັນໃບຂີ້ຫູດເນາະ ກະມາຂົ້ວກ່ອນໃຫ້ມັນແຫມໆ ທຸກຢ່າງແຫມໆ ແລ້ວມັນຫອມດີ. ມັນຜ່ານໄປແລ້ວຫອມໆດີ. ອັນນີ້ລະແມ່ນໝາກເຜັດເນາະ ໝາກເຜັດກະຂົ້ວໃຫ້ມັນຊິແຫມໆໜ້ອຍໜຶ່ງ ຫອມດີ. ຫຼັງຈາກຂົ້ວເຄື່ອງໝົດແລ້ວກະເອົາມາຕຳບາດນີ້ ມາຕຳປະສົມກັນ ຕຳໃຫ້ມັນລະອຽດ ໃຫ້ມັນສົມມາສົມຄວນນີ້ແຫຼະ. ຕຳ ຫຼັງຈາກຕຳແລ້ວກະເອົາອັນເນື້ອປາແດກທີ່ເຮົາຟັກແລ້ວນີ້ເອົາໄວ້ໃສ່ບາດນີ້. ໃສ່ແລ້ວກະຕຳເຂົ້າກັນ ເອົາໃສ່ແປ້ງນົວໄປໜ້ອຍໜຶ່ງ. ສູດນີ້ເຮົາຈະບໍ່ໃສ່ເກືອ ບໍ່ໃສ່ນ້ຳປາເນາະ ສູດນີ້ ເພາະວ່າປາແດກມັນກໍເຄັມຢູ່ແລ້ວ. ເຮົາຈະໃສ່ແປ້ງນົວໜ້ອຍໜຶ່ງ ຜູ້ໃດບໍ່ມັກໃສ່ກະໄດ້ ບໍ່ເປັນຫຍັງ. ຫຼັງຈາກຕຳແລ້ວໆ ປະສົມກັນເຂົ້າໝົດແລ້ວກະເອົາຕັກໃສ່ຂວດໃສ່ໂຫຼໄວ້ ໃສ່ກະຕຸກກະປຸກໄວ້ ໄວ້ໄປບ່າຍເຂົ້າບາດນັ້ນນະ. ສູດນີ້ ສູດຕູ້ໝີນີ້ແຊບດີສຸດເລີຍ ແຊບສຸດໆ. ບໍ່ເຊື່ອລອງເອົາໄປເຮັດເບິ່ງ ເອົາລອງເບິ່ງ ເອົາ ຂອບໃຈ.